ສະບາຍດີເດີພີ່ນ້ອງເດີ ມາເຂົ້າໂຕະກິນເຂົ້າ. ກິນເຂົ້າກັບນ້ຳຊີອິ້ວ. ກິນ ຈົກກິນ ຈົກກິນລູກ ຈົກກິນ. ຊິໝັກອັນນີ້ພີ່ນ້ອງເອີຍ ຊິໝັກໄກ່. ໝັກໄກ່ ໝັກໄກ່. ກິນລູກກິນ. ໝັກໄກ່ພີ່ນ້ອງເອີຍ. ສະບາຍດີພີ່ນ້ອງ ໂຕະກິນເຂົ້າ ເຂົ້ານ້ຳອິ້ວນີ້ເນາະ ກິນ. ບໍ່ໃສ່ດອກກະທຽມ ໃສ່ແຕ່ຂີງເອົາ. ຂີງມັນ ບໍ່ໃສ່ດອກກະທຽມເນາະ ໝັກໃສ່ຂີງ ມັນຫອມ ມັນແຊບ ມັນບໍ່ຄາວເນາະພີ່ນ້ອງເອີຍ. ຫຼັງຈາກບາງເຂົາເຈົ້າທອດ ເຂົາເຈົ້າບໍ່ໄດ້ໃສ່ເດ້ ກະອຸ່ນຊິໃສ່ພີ່ນ້ອງ. ມື້ນີ້ກະອຸ່ນນະດີໃຈພີ່ນ້ອງ ມື້ນີ້ແມ່ຊິມາແລ້ວ ແມ່ຈີດຊິມາຫາຂ້ອຍແລ້ວ. ໂອ້ຍ. ກິນ. ເດີນທາງມາຈັກມາຮອດໃສແລ້ວແມ່ຈີດກັບພີ່ນ້ອງເອີຍ. ຖາມວ່າໄຂ່ກໍມີບໍ່ພີ່ນ້ອງ? ມີເດີ ໄຂ່ເດີ. ປີ້ງປີກໄກ່ກໍມີ ລູກຊີ້ນກໍມີພີ່ນ້ອງ. ແຕ່ລາວກິນດຸລະປ່ຽນ ລາວກິນນ້ຳຊີອິ້ວພີ່ນ້ອງ. ດົນແລ້ວເດ້ບໍ່ໄດ້ກິນນ້ຳຊີອິ້ວ. ກັບໜຶ່ງມາລາວກໍຢາກກິນກັບນ້ຳຊີອິ້ວນີ້ ກໍກິນກັບອັນນີ້ແລ້ວກໍແລ້ວ. ເຮົາບໍ່ໄດ້ໃຫ້ກິນດຸ ໃຫ້ກິນຕະຫຼອດດອກພີ່ນ້ອງເອີຍ. ກິນຫຼາຍມັນກໍບໍ່ໄດ້ດີດອກ ມັນບໍ່ໄດ້ມີວິຕາມິນຫຍັງເນາະ ໃຫ້ລູກເຮົານະ. ແຕ່ວ່າເບິ່ງລູກເຮົາມັນກໍອະລຸຍຢູ່. ຢາກໃຫ້ກິນພີ່ນ້ອງເອີຍ. ຄັນເຫັນແລ້ວຢາກ ຄັນບໍ່ເຫັນແລ້ວກໍໄຄແດ່ ຄັນບໍ່ເຫັນແລ້ວກໍເຮົາເຊື່ອງໄວ້ແລ້ວກໍແລ້ວດອກ. ຄັນເຫັນແລ້ວກໍກິນທຸກຄາບກໍໄດ້ນ້ຳຊີອິ້ວ. ເຫັນວ່າລູກກິນງ່າຍຢູ່ງ່າຍ ກໍເຮົາຊິໃຫ້ກິນທຸກໆຄາບ ກິນຕະຫຼອດກໍບໍ່ໄດ້ເດ້ພີ່ນ້ອງເອີຍ. ນານໆທີ ດົນໆທີນະລູກເນາະ. ບາງຄົນໃສ່ຫຼາຍກໍຂິວ ບາງຄົນນະ ເອົາໄປປັ່ນພີ່ນ້ອງ ມັກກິນລູກກິນເຂົ້າ. ມາໄກ່ກິນລູກເດີ ກິນລູກ ມັນເດັດດິນບໍ່ວະ ກິນນະ ອີ່ມແລ້ວບໍ່? ກິນລູກກິນ ເອີ້ນກໍມັກແລ້ວ ແລ້ວລໍແລ້ວພີ່ນ້ອງ ນີ້ເປັນທາງຄຸກ ມີເອື້ອຍເພິ່ນຄອມເມັນມາວ່າ ເຂົາທອດເຂົາກໍໃສ່ສີເໝືອນກັນນ້ອງໂອນ ບາດນີ້ໂອນກໍເລີຍ ສີໂອນນະມັນເຫຼືອ ບາດນີ້ໂອນກໍຕ້ອງເລີຍຕ້ອງໄດ້ໃສ່ພີ່ນ້ອງເອີຍ ບາດນີ້ສີເຫຼືອປະມານສີ່ຫ້າຖົງ ໂອນຊື້ມານະ ເຂົາທອດຂາຍເຂົາກໍໃສ່ສີເໝືອນກັນ ເພິ່ນແນະນຳໂຄງໄກ່ພີ່ນ້ອງເອີຍ ດຽວອັນມື້ໜ້າຊິມີໂຄງໄກ່ນຳ ຊິເອົາໂຄງໄກ່ມາໝັກ. ໂອ້ຍ ລືມໃສ່ຂີງ. ກິນເຂົ້າແລ້ວ ລະອອກໄປຂາຍເຄື່ອງນຳແມ່ລູກເດີ. ນັ່ງລົງ ນັ່ງລົງ ຂີງມັນດັບຄາວພີ່ນ້ອງ ມັນແກ້ຄາວ. ໂອນກໍບໍ່ໄດ້ໂທຫາແມ່ຊ້ຳ ຈັກມາຮອດໃສແລ້ວພີ່ນ້ອງ. ມີແຕ່ເຮົາຄົນໃຫ້ແປ້ງນົວເນາະພີ່ນ້ອງ ກັບນ້ຳຕານ ຄຸກໆໆ ແບບນີ້ນະ ຂະລົນແບບນີ້ ຊາວແບບນີ້ນະພີ່ນ້ອງ ຈົນແບບມັນຊາວເປັນເມັດພຸ້ນລະ. ເຮົາເອົາແປ້ງມາຄຸໃສ່ບາດນີ້ ແລ້ວຮຽບຮ້ອຍແລ້ວ ເຮົາກໍຕຽມອອກໄປທອດເດ້ພີ່ນ້ອງເອີຍ. ກ່ອນຊິທອດ ເຮົາກໍຕ້ອງຄຸກໆ ອີກເທື່ອໜຶ່ງເດ້ພີ່ນ້ອງ. ໂອ້ຍ ໂອ້ຍ. ກິນດີໆ. ຊື້ນ້ຳມັນພີ່ນ້ອງ ຊື້ນ້ຳມັນແລ້ວກໍຊື້ແປ້ງອັນນີ້ມາຕື່ມ. ແປ້ງເຮົາກໍຊິບໍ່ໄດ້ໃສ່ຫຼາຍຈົນແບບວ່າໂອບກົ້ນໄກ່ ອັນນ່າ ປີກໄກ່ດອກພີ່ນ້ອງ. ໝໍ້ ໂອ້ຍ ຊິທອດໃສ່ໝໍ້ແກງເອົາ. ຊື້ແປ້ງ ຊື້ນ້ຳມັນອີກ ມາເຕີມໃສ່ ມັນບໍ່ພໍ ສ່ຳນີ້ບໍ່ພໍພີ່ນ້ອງ ໃສ່ອີກໜ້ອຍໜຶ່ງ. ດຽວໂອນໄດ້ເງິນ ໂອນຊິຊື້ ແລ້ວກໍຊື້ກະລະມັງ ຊື້ກະຊາມມາໃສ່ພີ່ນ້ອງ. ເອົາ ຄລິບນີ້ໂອນກໍຖ່າຍໃຫ້ເບິ່ງເດີພີ່ນ້ອງເດີ. ດຽວກິນ ອອກໄປຊື້ແປ້ງອີກກ່ອນ ແປ້ງຍັງບໍ່ພໍ ໄປລະພີ່ນ້ອງເອີຍ ຄລິບນີ້ກໍໄດ້ ພໍ້ກັນຄລິບໜ້າຈ້າ ພີ່ນ້ອງເອີຍ ສະບາຍດີເດີ ບາຍບາຍ.